ປັນລົດນ້ຳມັນມາຈາກປະເທດໄທພີ່ນ້ອງ. ໂອ້ ຕົກ ໂອ້ຍ ເກືອບແລ້ວ. ໂອ້ໂຫ ໄລຟ໌ສົດບໍ່? ເຄີຍຢູ່. ຄືບໍ່ເຫັນ ຄືວ່າແບບບໍ່ເຫັນໄລຟ໌ສົດ ແບບມີແຕ່ນ້ອງຖ່າຍແລ້ວກະເອົາລົງເລີຍ. ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ. ຕອນນີ້ບ່າວນຶກກຳລັງຈະເດີນທາງໄປຫານ້ອງປາພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ໃສ່ເສື້ອແຂນຍາວພີ່ນ້ອງເນາະ. ຟ້າວໂພດ ພໍດີມີ FC ຜູ້ໃຈດີເພິ່ນ ຊື່ອັນອ້າຍນິວເນາະ ຫຼືວ່າພີ່ນິວຢູ່ທາງຝັ່ງໄທ ເພິ່ນຊື້ດອກໄມ້ອຸດໜູນ ຫຼືວ່າຊ່ວຍນ້ອງປາ ເພື່ອໃຫ້ນ້ອງປາມີກຳລັງໃຈສູ້ຕໍ່ໄປເນາະ ໃຫ້ຂາຍເຄື່ອງໝານໆ ພີ່ນ້ອງເນາະ. ບ່າວນຶກກໍເລີຍສັ່ງຊື້ສໍ່ດອກໄມ້ເງິນ ແລ້ວກໍຈະໃຫ້ບ່າວນຶກນີ້ໄປມອບໃຫ້ນ້ອງປາເຢັງເລີຍພີ່ນ້ອງເນາະ. ບ້ານຂອງນ້ອງປາເຢັງຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ເມື່ອກີ້ນີ້ຝົນຕົກພີ່ນ້ອງເນາະ ຍັງມືດຢູ່ເນາະ ຕອນນີ້ມືດພີ່ນ້ອງເນາະ ຟ້າມືດອຶມຄຶມພີ່ນ້ອງເນາະ. ຟ້າເຫຼື້ອມຢູ່ພີ່ນ້ອງ ຕອນນີ້ຟ້າເຫຼື້ອມຢູ່ ຟ້າເຫຼື້ອມຢູ່ເນາະ. ເມື່ອກີ້ນີ້ຝົນຕົກພີ່ນ້ອງເນາະ ຢູ່ໄຊຍະບູລີຝົນຕົກ. ໂອເຄ ເປັນຈັ່ງໃດໃຫ້ທຸກຄົນຕິດຕາມໄປຍາວໆ ພີ່ນ້ອງເນາະ. ພາບມັນອາດຈະບໍ່ຊັດເຈນປານໃດພີ່ນ້ອງເນາະ ພາບມັນບໍ່ຄ່ອຍແຈ້ງປານໃດ ແລ້ວກະມັນມືດໆ ໜ້ອຍໜຶ່ງພີ່ນ້ອງເນາະ ເພາະວ່າຕອນນີ້ເປັນເວລາ 6 ໂມງຕອນແລງພີ່ນ້ອງເນາະ. ໂອເຄ ເອົາ ເດີນທາງກັນພີ່ນ້ອງເນາະ. ໄປພີ່ນ້ອງ ໂທ້ ມື້ນີ້ກະຜອມໆ ຈັກໜ້ອຍໜຶ່ງເນາະ ໂຊມໆ ຈັກໜ້ອຍໜຶ່ງເດ້ ບໍ່ໄດ້ກິນເຂົ້າສວຍພີ່ນ້ອງເນາະ. ສູ້ຊີວິດແຮງ ຫຼັງຈາກຝົນເອື້ອນຝົນເຊົາແລ້ວກໍບ່າວນຶກກໍມາເລີຍພີ່ນ້ອງເນາະ. ຕອນນີ້ມືດແຮງພີ່ນ້ອງເນາະ ແຕ່ວ່າຢູ່ໃນກ້ອງນີ້ຄືວ່າແຈ້ງຢູ່. ອັນນີ້ຈະເປັນລົດນ້ຳມັນມາຈາກປະເທດໄທພີ່ນ້ອງເນາະ. ໂອ້ ຕົກ ໂອ້ຍ ເກືອບແລ້ວ. ໂອ້ໂຫ ອັນກັນລົ້ມພີ່ນ້ອງເນາະ ຕົກ ໂທ້ ຕົວອັນບັງຕົ້ມລົດໃຫຍ່ພີ່ນ້ອງເນາະ ຕົກພຸ້ນ ອັນຕະລາຍແຮງ. ວ້າວ ພໍດີບ່າວນຶກວ່າອັນລົດຕາງນ້ຳມັນມາຈາກອັນປະເທດໄທພີ່ນ້ອງເນາະ ແຕ່ວ່າເພິ່ນກໍຊິກັບໄປປະເທດແລ້ວນະ ແລ້ວອັນບັງຕົ້ມຫັ້ນນະ ບັງຕົ້ມທາງຫຼັງພີ່ນ້ອງເນາະ ມັນຕົກລົງເມື່ອກີ້ນີ້ພີ່ນ້ອງ ມັນຫຼົ່ນເນາະ ບ່າວນຶກຈົນຕື່ນໝົດພີ່ນ້ອງ. ໜາວແຮງພີ່ນ້ອງເນາະ ຝົນຕົກ. ໂອ້ ຕອນນີ້ກໍ 6 ໂມງແລງແລ້ວພີ່ນ້ອງເນາະ. ໂອ້ ຟ້າຮ້ອງຕຶມໆໆໆຢູ່. ນ້ອງປາຢູ່ບໍ່? ນ້ອງປາຢູ່ບໍ່? ບໍ່ຢູ່. ອັນນີ້ແມ່ນນ້ອງປາປອມວ່າຊັ້ນນະ. ສະບາຍດີນ້ອງປາ. ສະບາຍດີ. ກຳລັງຊິເຮັດຫຍັງ? ຮະ? ແຕ່ງກິນ. ສະບາຍດີແມ່. ສະບາຍດີ. ແມ່ກຳລັງເຮັດຫຍັງຫັ້ນ? ໂອ້ ແມ່ເຈັບຂາຢູ່ ຍັງຍົກອັນໜັກຢູ່ເດ້. ບໍ່ຕ້ອງໃຫ້ແມ່ຍົກໜັກ ເອົາຈັກໜ້ອຍແຮງເຈັບກວ່າເກົ່າເດ້. ນ້ອງປາວ່າບໍ່ສະບາຍມື້ນີ້ແມ່ນບໍ່ປາ? ເປັນຫຍັງ? ເຈັບໃຈ. ເຈັບໃຈ. ອຸ້ຍ ເບິ່ງ ມື້ນີ້ອ້າຍຊິມາຊື້ດອກໄມ້ເດ້. ຊື້ດອກໄມ້. ແມ່ນ ອ້າຍຊິໄປມອບໃຫ້ຜູ້ສາວຢູ່ບ້ານອ້າຍພຸ້ນ. ໂອເຄ ໂອເຄ. ໂດຍ. ອໍ ນ້ອງປາເກືອເປັດເກືອໄກ່ແລ້ວລະຕິນີ້. ໂອ້ ຝົນຕົກໜັກເດ້ມື້ນີ້. ໂອ້ຍ ບໍ່ໄດ້ນຸ່ງເສື້ອແຂນຍາວມາພີ່ນ້ອງເນາະ. ຟ້າວແຮງໂພດ. ພໍດີ FC ຝາກໃຫ້ບ່າວນຶກມາຊື້ສໍ່ດອກໄມ້ເງິນ ຊ່ວຍນ້ອງປາ ອຸດໜູນນ້ອງປາວ່າຊັ້ນ. ບ່າວນຶກກະມາແບບຟ້າວໆ ຈັກໜ້ອຍເດ້ ກະຢ້ານບໍ່ໄດ້ລົງຄລິບແດ່ເນາະ. ຢ້ານ FC ຊິຫ່າງຫາຍໄປພີ່ນ້ອງເນາະ. ເມື່ອກີ້ຫັ້ນນະ ລົດຕາງນ້ຳມັນ ລົດໃຫຍ່ໆ ຫັ້ນນະ ບ່ອນໂຄ້ງຫັ້ນ ບັງຕົ້ມມັນຕົກລົງປາດ ອ້າຍຈົນຕື່ນ. ກະແມ່ນ ປະມານນີ້ແຫຼະ ຫັ້ນແຫຼະ. ປາດ ເກືອບຖືກອ້າຍ ໂອ້ ມື້ກີ້ ຄັນຖືກອ້າຍແມ່ນ ວ້າ ລົ້ມເລີຍມື້ກີ້ນະ ຈົນຕົກໃຈ. ປາດໂທ້ ງາມແທ້ ສໍດອກໄມ້ພີ່ນ້ອງເນາະ. ພໍດີມີ FC ຢູ່ທາງຝັ່ງໄທເນາະ FC ຜູ້ເກົ່າຜູ້ເດີມຫັ້ນແຫຼະເນາະ ອ້າຍນິວເພິ່ນຝາກໃຫ້ບ່າວນຶກສັ່ງຊື້ດອກໄມ້ເງິນນຳນ້ອງປາ ແລ້ວກໍຈະໃຫ້ບ່າວນຶກນີ້ມອບໃຫ້ນ້ອງປາເລີຍເນາະ. ໂອ້ຍ ແທນອ້າຍນິວ. ແທ້ຫວາ? ແທ້ໆ ໂອ້ ຂອບໃຈຫຼາຍໆເດີ. ໂດຍ ນີ້ເນາະ ໂອ້ ງາມເນາະ ນີ້ ລາຄາ 1 ຕື້ວ່າຊັ້ນ. ຫຍອກກັນຊື່ໆເດີພີ່ນ້ອງເນາະ. ອ້າຍຟ້າວໂພດ ບໍ່ນຸ່ງເສື້ອແຂນຍາວເລີຍ ແຊັດຫານ້ອງ ນ້ອງວ່າ ໂອ້ ນ້ອງວ່າຕົກລົງດ້ວຍ ກໍແມ່ນມາເລີຍມື້ກີ້ ແຮ່ງວ່າບ່ອນອັນບ້ານແສງຈະເລີນຫັ້ນນະ ຂີ້ຕົມຫຼາຍ. ມັນ ໂອ້ ມັນຈະມືດໆໜ້ອຍໜຶ່ງເນາະ ເພາະວ່າຕອນນີ້ກະຈັກໂມງແລ້ວປາ ຕອນນີ້ນະ? ມື້ກີ້ອ້າຍເບິ່ງຢູ່ພຸ້ນຄືວ່າ 5 ໂມງ 6 ໂມງຫຍັງ ຕອນນີ້ໜ້າຈະ 6 ໂມງປາຍແລ້ວເນາະ. ແມ່ນ ນ້ອງປາມື້ນີ້ກໍວ່າບໍ່ສະບາຍປານໃດພີ່ນ້ອງເນາະ. ນ້ອງປາບໍ່ສະບາຍ ບ່າວນຶກກໍຍັງມາລົບກວນນ້ອງປາອີກເນາະ. ບໍ່ເປັນຫຍັງ. ເອື້ອຍເດ ເອື້ອຍຍັງຢູ່ນີ້ບໍ່? ເອື້ອຍຍັງຢູ່ນີ້ພີ່ນ້ອງເນາະ. ຖ້າຫາກເຂົ້າໄປໃນເຮືອນ ພາບມັນຈະບໍ່ຄ່ອຍແຈ້ງພີ່ນ້ອງ ເພາະວ່າບ່າວນຶກກຳລັງໃສ່ ບໍ່ແມ່ນໂທລະສັບເນາະ ໃສ່ອັນກ້ອງໂກໂປຣພີ່ນ້ອງເນາະ. ມັນຈະມືດໆ ແລ້ວກະກັນສັ່ນມັນຈະໜ້ອຍພີ່ນ້ອງເນາະ. ຂະໜາດຕອນນີ້ມັນກະຍັງແບບສັ່ນໆແຮງພີ່ນ້ອງເນາະ ມັນກັນສັ່ນບໍ່ໄດ້ຕອນມືດເນາະ. ໂອ້ ດຽວຈັ່ງໃດເນາະ ອ້າຍຊິເອົາກ່ອນ ແລ້ວກໍຈຶ່ງມອບໃຫ້ນ້ອງເນາະ. ມາ ບ່າວນຶກຈະເປັນ ຈັ່ງໃດວະ ເປັນອັນ ຜູ້ອັນ ເປັນຄົນແທນອັນອ້າຍນິວເນາະ. ຊັ້ນຊະ. ປ້າ ງາມແຮງພີ່ນ້ອງເນາະ ເຫັນບໍ່? ເຫຼື້ອມໆໄວ້ເດ້. ດຽວບ່າວນຶກຈະເປັນຄົນ ເປັນອັນຜູ້ອັນແທນອ້າຍນິວເນາະ. ໂອເຄ ນ້ອງປາ. ເອີຍ ຂອບໃຈເດີ. ໂດຍ ອວຍພອນໃຫ້ອ້າຍເດ້ ອ້າຍນິວເດ້ ຈັກເລັກຈັກນ້ອຍ. ຂອບໃຈຫຼາຍໆເດີ ທີ່ຍັງຊື້ ໂດຍ ຂອງເງິນໃຫ້ປາແດ່. ໂດຍ. ມື້ນັ້ນກໍຊື້ໃຫ້ປາແລ້ວ ແຕ່ວ່າມື້ນີ້ ກໍ ມື້ນີ້ກໍໄດ້ຊື້ອີກເນາະ. ໂອ້ຍ ນ້ອງປາໄດ້ສໍດອກໄມ້ເງິນຕະຫຼອດເນາະ. ໂດຍ. ຄົນສຳເລັດໜ້າທີ່ ໂດຍ ງານເດີ ຂໍໃຫ້ຢູ່ດີມີແຮງເດີ. ໂດຍ. ຂອບໃຈຫຼາຍໆ. ໂດຍ ຂອບໃຈອ້າຍນິວຫຼາຍໆເດີເນາະ. ໂອ້ ງາມແຮງພີ່ນ້ອງເນາະ ເປັນ ອັນນີ້ແມ່ນໃບຊາວໝົດເນາະ ແມ່ນບໍ່? ງາມແຮງພີ່ນ້ອງເນາະ ດອກໄມ້ກະງາມ ງາມທຸກຢ່າງເລີຍພີ່ນ້ອງເນາະ ເຈົ້າຂອງກະງາມວ່າຊັ້ນ. ເຮືອນນ້ອງປາມີສອງຫຼັງເນາະ ຫຼັງນັ້ນຈະເປັນຫຼັງເກັບຂອງເນາະ ຂອງຝາກຕ່າງໆ ພີ່ນ້ອງເນາະ. ຕອນກາງຄືນກະນ້ອງປາກະບໍ່ໄດ້ເບິ່ງບົດຮຽນເລີຍພີ່ນ້ອງເນາະ ນ້ອງປາໄປໄລຟ໌ສົດຢູ່ພຸ້ນເດ້ ຢູ່ເຮືອນຫຼັງເກົ່າພຸ້ນເນາະ. ແມ່ນແທ້ບໍ່? ຕອນກາງຄືນໄປອັນນັ້ນບໍ່? ໄປໄລຟ໌ສົດຢູ່ພຸ້ນບໍ່? ກໍບໍ່ໄດ້ ຫຼືວ່າມີແຕ່ຖ່າຍຄລິບຊື່ໆ ແລ້ວກະຕັດ ແລ້ວກະລົງເນາະ. ແລ້ວເຄີຍໄລຟ໌ສົດບໍ່? ເຄີຍ ເຄີຍຢູ່. ຄືບໍ່ເຫັນ ຄືວ່າແບບບໍ່ເຫັນໄລຟ໌ສົດ ແບບມີແຕ່ນ້ອງຖ່າຍແລ້ວກະເອົາລົງເລີຍ. ອໍ ແບບ ຮູ້ສຶກວ່າໄລຟ໌ສົດຄ້າຍຄືກັນ ເຂີນໆ ເຂີນໆຢູ່ເນາະ. ອ້າຍຄືກັນ ອ້າຍວ່າຢາກຂໍອັນ ແມ່ນຫຍັງເກາະ ເປັນຂີ້ໄກ່ ເປັນອັນຊິໃສ່ສວນນະ ແບບມີບໍ່? ບໍ່ມີ ມີແຕ່ຂີ້ໝູ. ເອີ ຂີ້ໝູກໍໄດ້ ຂີ້ໝູກໍໄດ້. ກຳລັງຊິເຮັດສວນຜັກຢູ່. ໃຫ້ນ້ອງນັ້ນກໍໄດ້ ນ້ອງເປັນຕາກ້ອງອ້າຍກໍໄດ້ ອ້າຍຊິຕັກ ຄັນມັນຢ້ານເໝັນ ໄດ້ເນາະ. ແຕ່ວ່າມື້ນີ້ຝົນຕົກແລ້ວມັນ ຝົນຕົກ ຈະໜັກ ຢູ່ກອງລ່າງເດ້ ກອງລ່າງບ່ອນອັນມັນ ແຕ່ວ່າມັນປຽກ ມັນປຽກໝົດເນາະ. ເອົາໄວ້ ມີແດດໃຫ້ມັນແຫ້ງ ແດດກໍເນາະ ແຫ້ງກໍເນາະ ຈັ່ງຕັກເນາະ. ເອື້ອຍລີກໍໄປເຮືອນອັນນ້ອງປາແລ້ວ ຂໍອັນຂີ້ໝູ ແລ້ວວ່າຂີ້ໄກ່ ຂີ້ເປັດ ມາຫຍັງຕ່າງໆ ເພາະວ່າຢູ່ເຮືອນອ້າຍບໍ່ໄດ້ລ້ຽງເດ້ ເຮືອນອັນແມ່ເຖົ້າ ເຮືອນເອື້ອຍລີບໍ່ໄດ້ລ້ຽງເປັດ ລ້ຽງໄກ່ ລ້ຽງໝູ ມາຫຍັງນະ ລ້ຽງນະມັນມັກຫາຍນະ ມັນມັກເສຍ ແບບມີໂຈນຫຼາຍ. ມື້ວານນີ້ກໍເຮັດສວນ ສວນຫຍັງ? ສວນຜັກກາດ. ແມ່ນຫຍັງຫັ້ນ? ອ້າຍບໍ່ຮູ້ເດ້ ແມ່ນຫຍັງເກາະ ສັນຍານຫຍັງ? ໄວຟາຍບໍ່? ບໍ່ ບໍ່ແມ່ນໄຟ ເປັນແຜງໂຊລາເຊວບໍ່? ແມ່ນ. ອໍ ໂອເຄ. ເອົ້າ ຄືວ່າອັນນັ້ນຊັ້ນ ຄືບໍ່ໃສ່ໄຟທຳມະດາ ຫຼືວ່າຢາກປະຢັດ? ບໍ່ແມ່ນ ຮະ? ມັນໄຟຫຍັງເກາະ ໄຟ ແຜງໂຊລາເຊວກໍແມ່ນລະຫວາ ໂຕອັນມັນພະລັງງານ ເອົາຈາກພະລັງງານອັນດວງອາທິດນີ້ແມ່ນບໍ່? ແມ່ນໆ. ກັບແຜງໂຊລາເຊວລະວະເນາະ ມີສັນຍານພ້ອມພີ່ນ້ອງເນາະ. ໃຜຕິດໃຫ້ນີ້? ນ້ອງປາເຮັດເອງບໍ່? ອ້າຍຕິດໃຫ້. ອ້າຍຕິດ ອ້າຍກະນັ້ນເນາະ ເກັ່ງເດ້ເນາະ. ນ້ອງປາກະເກັ່ງ ຂາຍເຄື່ອງຂາຍຂອງເນາະ. ອ້າຍນິວຊື້ດອກໄມ້ມອບໃຫ້ນ້ອງປາ ກະເພື່ອໃຫ້ນ້ອງປາມີກຳລັງໃຈສູ້ຕໍ່ໄປເນາະ. ເພິ່ນກະບໍ່ໄດ້ ໂດຍ ອ້າຍນິວກະບໍ່ໄດ້ຊື້ໃຫ້ອ້າຍນິວເດ້ ອ້າຍນິວເປັນຄົນຊື້ອຸດໜູນ ແລ້ວກະເປັນຜູ້ມອບໃຫ້ນ້ອງປາພ້ອມເລີຍພີ່ນ້ອງເນາະ. ເມື່ອກີ້ນ້ອງປາກະປາດຕື່ນເຕັ້ນແຮງເນາະ ຕື່ນເຕັ້ນຮອດຕອນນີ້ລະເນາະ. ບ່າວນຶກກະຕື່ນເຕັ້ນນຳເດ້. ມື້ນີ້ກະບໍ່ທັນຊື້ຂອງຝາກໃຫ້ນ້ອງປາຊ້ຳພີ່ນ້ອງເນາະ ມີແຕ່ມາຊື້ອັນ ຊໍ່ດອກໄມ້ນີ້ ຈັກໜ້ອຍໃຫ້ເອົາອັນ QR ໃຫ້ເດ້ ໃຫ້ຊິໂອນເງິນໃຫ້. ໂອ້ ຝົນຕົກພີ່ນ້ອງເນາະ ຕອນນີ້ກະຝົນນັ້ນຕົກໆຢູ່. ດຽວນ້ອງໄປເອົາອັນໂທລະສັບ. ຮະ ເຂົ້າເຮືອນໄດ້ບໍ່? ໂດຍ ຝົນຕົກ ຝົນຕົກ ຢູ່ນີ້ກະໄດ້. ໂດຍ ຂໍອະນຸຍາດເດີ ຢູ່ນອກນັ້ນກະໄດ້. ອຶບ ຝົນຕົກພີ່ນ້ອງເນາະ. ໂອ້ ມືດ ນີ້ ແຕ່ກະບໍ່ຕົກແຮງປານໃດເນາະ ຕົກແຮງບາດດຽວ ແຕ່ວ່າມັນບໍ່ຕົກແບບຍາວໆ ພີ່ນ້ອງເນາະ ແບບເປັນຝົນຂີ້ຄ້ານພີ່ນ້ອງເອີຍ. ມືດໆຢູ່ຈັກໜ້ອຍພີ່ນ້ອງເນາະ 6 ໂມງ 7 ໂມງຍັງແລ້ວ ຕອນແລງພີ່ນ້ອງ ຢູ່ລາວ. ນ້ອງປາ ບໍ່ເຫັນ ພາບມັນບໍ່ຄ່ອຍແຈ້ງ ໃຫ້ນ້ອງປາມາຢູ່ນິດໜຶ່ງ. ໂອ້ ມັນກະນັ້ນດີເນາະ ນີ້ ຝົນຕົກພີ່ນ້ອງເນາະ. ດຽວບ່າວນຶກຈະໂອນຄ່າຊໍ່ດອກໄມ້ ລາຄາ 6 ລ້ານບາດວ່າຊັ້ນ. ຢອກໆ ພີ່ນ້ອງເນາະ 600,000 ກີບແມ່ນບໍ່? ແມ່ນ. ໂອເຄ. ສັນຍານມັນຄືແບບອຶໆອະໆຢູ່ກ່ອນເມື່ອກີ້ເນາະ ອ້າຍໂທມາເນາະ ບໍ່ໄດ້ ບໍ່ຄ່ອຍ ບາງນັ້ນກະມັນບໍ່ ມັນສຽງມັນຫາຍໄປເດ້. ແມ່ນ. ຝົນຕົກແລ້ວມັນກໍສັນຍານ ເນາະ ຝົນຕົກແລ້ວ ຄືກັນ ມັນສັນຍານມັນ ອັນນີ້ມີແຕ່ສາມຂີດເດ້ ປົກກະຕິກະໄດ້ຫ້າຂີດເດ້. ຫຼັກ 5 ນ້ອງໃສ່ຫຼັກຫຍັງ? ຫຼັກ 9. ຫຼັກ 9. ແມ່ນ. ມາ ໄປ ດຽວບ່າວນຶກຈະສະແກນຈ່າຍຄ່າຊໍ່ດອກໄມ້ເນາະ. ດຽວຄັນເຮົາບໍ່ຈ່າຍຕອນ FC ເບິ່ງຢູ່ນີ້ ຈັກໜ້ອຍກະຊິວ່າໃຫ້ອີກເນາະ ວ່າຄືບໍ່ຈ່າຍເງິນໃຫ້ນ້ອງແດ່ວ່າຊັ້ນເນາະ. ລາຄາ 6 ລ້ານພີ່ນ້ອງ. ຢອກໆ ຄັນ 6 ລ້ານບາດນີ້ ປາດໂທ້ ຄືຊິ ຄັນແມ່ນອ້າຍແທ້ ຄັນໄດ້ 6 ລ້ານບາດນີ້ ບໍ່ເຮັດຫຍັງເລີຍ ນອນກິນນັ່ງກິນ ຂີ້ຄ້ານແຮງໂພດເນາະ. ສຳເລັດເດີທຸກຄົນເນາະ. ຊໍ່ດອກໄມ້ເງິນຂອງນ້ອງປາທີ່ພີ່ນິວຊື້ໃຫ້ແມ່ນລາຄາ 600,000 ກີບພີ່ນ້ອງເນາະ. ນີ້ ໂອນສຳເລັດແລ້ວເດີນ້ອງປາ. ເຂົ້າໂທລະສັບແລ້ວບໍ່ ຫຼືວ່າຢູ່ໜ່ວຍນັ້ນ? ຢູ່ໜ່ວຍນັ້ນ. ຢູ່ໜ່ວຍນັ້ນນະ. ອໍ ອັນຖົງອັນນັ້ນເດ້? ຖົງອັນນັ້ນຢູ່ ເອົາ ຢູ່ຫັ້ນ. ເອົາໃຫ້ອັນ ແຈກໃຫ້ເພິ່ນຈັກຄົນແລ້ວ? ໄດ້ແຈກໃຫ້ຈັກຄົນແລ້ວ? ມື້ນັ້ນຕາຕຸ້ນເຂົ້າໄປວຽກແລ້ວ ເຂົ້າໄປວຽກ ເອົາໃຫ້ນ້ອງຕຸ້ນໜ້ອຍເດີ. ເຂົ້າໄປໂຮງຮຽນ. ແມ່ນ. ແລ້ວກະ ກະເລີຍວ່າວັນຈັນກ່ອນຊິເອົາໄປແຈກໃຫ້ເຂົາ. ໂອເຄ ໂອເຄ ວັນຈັນ ວັນຈັນກະໄດ້ເນາະ. ຖ່າຍຄລິບໃຫ້ເບິ່ງກະໄດ້. ໂອເຄ ຖ່າຍຄລິບໃຫ້ເດີ ເທ່ນະ. ໂອເຄ ແລ້ວໃຫ້ຍາວໆໜ້ອຍໜຶ່ງເດີ. ໂອເຄ ອ້າຍຊິເອົາລົງນີ້ເລີຍເດີ. ໄປແຈກແລ້ວກະອັນນັ້ນແຫຼະເດີ. ໂອ້ ພີ່ນ້ອງເນາະ ຝົນຍ່ອຍໆ ຍ່ອຍໆຢູ່ພີ່ນ້ອງເນາະ. ຄລິບນີ້ກະແບບມາແບບສັ້ນໆແດ່ຈັກໜ້ອຍພີ່ນ້ອງເນາະ. ມາສັ້ນໆຈັກໜ້ອຍແດ່ ເພາະວ່າມັນກະ ຕອນນີ້ກະໃກ້ຊິມືດ ມັນຊິມືດແລ້ວພີ່ນ້ອງເນາະ. ໃຫ້ເບິ່ງໂລດ ຄິດວ່າແມ່ນອັນເຊືອກ ເຊືອມັນນະ ກົບມັນ ຄິດວ່າມັນແຕກ ບໍ່ແມ່ນ ມັນສ່ອງໄປທາງນັ້ນ. ຕົກໃຈໂອເນາະ ແຮງວ່າລາຄາມັນນັ້ນເນາະ ໄດ້ສັ່ງມາເນາະ. ມື້ນີ້ບໍ່ໄດ້ກິນໝາກໄມ້ນຳນ້ອງປາຊ້ຳ ເພາະວ່າມັນມືດແລ້ວພີ່ນ້ອງເນາະ. ມື້ໜ້າກ່ອນເຮົາຊິມາລັກເອົາ ລັກໝາກພ້າວ ລັກໝາກພ້າວຂຶ້ນນັ້ນໄດ໋ພີ່ນ້ອງເນາະ. ໂອເຄ ໂອເຄ. ເອົາ ເມື່ອກີ້ອັນນ້ອງປາວ່າບໍ່ສະບາຍ ແຕ່ວ່ານ້ອງປາໄປຂາຍຂອງ ແມ່ນບໍ່? ແບບ ປ້າ ສູ້ຊີວິດແຮງພີ່ນ້ອງ. ແບບບໍ່ມີໃຜໄປເຝົ້າອັນເຄື່ອງຢູ່ຫັ້ນນະ. ນ້ອງປາວ່າບໍ່ສະບາຍພີ່ນ້ອງເນາະ ບ່າວນຶກແຊັດຫານ້ອງປາ ມື້ນີ້ນ້ອງປາກໍບໍ່ຄ່ອຍສະບາຍເດ້ວ່າຊັ້ນ ແຕ່ວ່ານ້ອງປາຍັງເຮັດວຽກຢູ່ພີ່ນ້ອງເນາະ. ໂອ້ ສູ້ຊົນແຮງພີ່ນ້ອງເນາະ. ຄົນເກັ່ງຈັ່ງຊີ້ແຫຼະພີ່ນ້ອງ. ແຕ່ວ່າກິນຢາແລ້ວບໍ່? ກິນແລ້ວ. ກິນແລ້ວ. ກິນຢາຫຍັງ? ກິນຢາ ປາຣາເຊຕາມອລ ເຊຕາມອລເນາະ. ມັກກິນໄອ້ໂຕນີ້ແຫຼະ ຕອນອ້າຍຢູ່ໂຮງຮຽນຄືກັນ ເຈັບຫົວກໍມັກກິນຢາປາຣາ ຢາແກ້ປວດເປັນແຕະ ອັນກໍເຂົາວ່າມັນດີກວ່າອັນໂຕ ອັນເປັນເມັດສີເຫຼືອງໆຫັ້ນນະ. ກິນໂຕນັ້ນດີ. ໂຕເປັນແຕະ ໂຕສີຂາວແມ່ນບໍ່? ແມ່ນໆໆ ໂຕສີຂາວມັນຈະດີ ເຂົາວ່າມັນດີ. ແຕ່ມັນກໍດີໝົດ ແຕ່ວ່າມັນຈະດີກວ່າກັນໜ້ອຍໜຶ່ງຫັ້ນນະ. ໂຕເປັນແຕະມັນຈະດີກວ່າໜ້ອຍໜຶ່ງ. ຕອນນີ້ບ່າວນຶກກໍສູ້ຊົນຄືກັນພີ່ນ້ອງເນາະ ສູ້ຊົນສູ້ຊີວິດແຮງຄືນ້ອງປາລະ ເພາະວ່າຕອນນີ້ບ່າວນຶກກໍຕາກຝົນຢູ່ພີ່ນ້ອງ ເຫັນບໍ່? ຝົນຍ້ອຍຢູ່ພີ່ນ້ອງເນາະ. ແຕ່ວ່າມັນແບບຄ້າຍໆແບບຝົນຂີ້ຄ້ານພີ່ນ້ອງເນາະ ມັນຕົກມາແຮງໆ ແບບມັນເຊົາເລີຍ ແລ້ວບໍ່ມີພີ່ນ້ອງ ມີແຕ່ແບບມັນຍ້ອຍໆມາໜ້ອຍໜຶ່ງພີ່ນ້ອງເນາະ. ຝົນຂີ້ຄ້ານເນາະ ເຂົາເອີ້ນຝົນຂີ້ຄ້ານພີ່ນ້ອງ. ຝົນຂີ້ຄ້ານ. ຝົນຂີ້ຄ້ານ. ຕອນນີ້ເບິ່ງຄືວ່າມັນແຈ້ງໆສະຫວ່າງຢູ່ ແຕ່ວ່າເວລາເອົາອັນພາບ ເອົາວິດີໂອນີ້ເຂົ້າໂທລະສັບໄປຕັດຕໍ່ແລ້ວມັນຈະມືດໆໜ້ອຍໜຶ່ງ. ດຽວຈະແຕ່ງເຕີມໃຫ້ນ້ອງປາງາມໆກ່ອນ. ຖ່າຍແຕ່ນ້ອງປາເນາະ ຖ່າຍຢູ່ນຳ ດຽວຈະລົມນ້ອງປາປະມານອີກ 4 ນາທີຕື່ມພີ່ນ້ອງເນາະ. ເພື່ອໃຫ້ FC ບໍ່ ອັນນັ້ນເນາະ ໃຫ້ FC ຫາຍຄິດຮອດອັນນະເນາະ. FC ວ່າຄິດຮອດນ້ອງປາ ມາຫານ້ອງປາຕະຫຼອດໄດ໋ນີ້ນະເນາະ. ເຫັນບໍ່ ບ່າວນຶກກໍບໍ່ໄດ້ໃສ່ເສື້ອແຂນຍາວພີ່ນ້ອງເນາະ ເສື້ອແຂນສັ້ນມາ. ສູ້ຊີວິດແຮງພີ່ນ້ອງເນາະ ບ່າວນຶກກັບນ້ອງປາສູ້ຊີວິດແຮງເນາະ. ນ້ອງປາບໍ່ສະບາຍເນາະ ມື້ນີ້ຍັງໄປຂາຍມັນແກ້ວມັນເຜົາພີ່ນ້ອງ ຢູ່ຕະຫຼາດນ້ອຍພຸ້ນເນາະ ບ່ອນທີ່ບ່າວນຶກເຄີຍໄປຊື້ນຳນ້ອງປາພີ່ນ້ອງເນາະ. ໂອ້ ມືດແຮງແລ້ວພີ່ນ້ອງເນາະ. ໂອເຄເນາະ ລົມດົນໆນີ້ກໍໄດ້ ກ້ອງກໍຈົນປຽກໝົດແລ້ວ. ກໍຂອບໃຈອ້າຍນິວເນາະ ຫຼືວ່າພີ່ນິວທີ່ຢູ່ທາງຝັ່ງໄທເນາະ ໃຈດີແຮງອ້າຍນິວກໍໄດ້ເນາະ ຝາກຂອງໃຫ້ນ້ອງປາຕະຫຼອດເນາະ. ບາງທີກໍຂອງກິນ ບາງທີກໍເປັນສໍດອກໄມ້ເງິນຕ່າງໆເນາະ. ກໍຂອບໃຈພີ່ນິວຫຼາຍໆ ຫຼືວ່າອ້າຍນິວຫັ້ນແຫຼະເນາະ. ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຈົ່ງປະສົບຜົນສຳເລັດໃນໜ້າທີ່ການງານເດີເນາະ. ໃຫ້ລ່ຳໃຫ້ລວຍເນາະ ເອົາໃຫ້ນ້ອງປາສ່ຳນີ້ກໍໃຫ້ມັນຄູນສອງຄູນສາມໄປ ໃຫ້ອັນອ້າຍນິວໄດ້ຫຼາຍເນາະ. ໂອເຄ ເອົາ ບ່າວນຶກກັບນ້ອງປາກໍຂໍລາ FC ຜູ້ໜ້າຮັກທຸກທ່ານເນາະ. ແລ້ວເຈີກັນໃນຄລິບຕໍ່ໄປເດີ ສະບາຍດີນ້ອງປາ ບາຍບາຍ. ໂອ້ຍ ມັນມືດຈັກໜ້ອຍໄດ໋ພີ່ນ້ອງເນາະ. ພໍດີຝົນຕົກໜັກແຮງພີ່ນ້ອງເນາະ ດຽວບ່າວນຶກຈະຢືມອັນເສື້ອກັນຝົນນ້ອງປາ ກັບ ຮະ ມື້ໜ້າອ້າຍກັບມາອີກ ບາງທີເພິ່ນຈະຝາກຂອງມາຫຍັງອີກ ແລ້ວອ້າຍຊິເອົາມາໃຫ້ກໍໄດ້. ບໍ່ທັນສົ່ງກໍໄດ້ ສົ່ງກໍໄດ້. ຍາມແດດກໍອັນນັ້ນເລີຍພີ່ນ້ອງເນາະ. ໂອ້ ງາມເນາະ ເຮັດຈັ່ງໃດ ບໍ່ເຄີຍນຸ່ງຈັກເທື່ອໃດ. ແບບເປັນຄົນສູ້ຊີວິດແຮງຫັ້ນນະ ແບບບໍ່ທ່ານັ້ນນະ. ໂດຍ ມົວເຈເດີແມ່ເດີ ມົວເຈແປວ່າ ຄືຫຍັງເກາະ ກັບບ້ານພີ່ນ້ອງເນາະ ກັບເຮືອນກ່ອນເນາະ. ມື້ແລງນີ້ຊິເຮັດຫຍັງກິນເນາະອີ່ແມ່ ຂ່າໄກ່ບໍ? ຮະ ກິນ ຕຳໝາກປີ ຕຳໝາກປີ. ຕຳໝາກປີກໍແຊບຄືກັນເດ້ ໃສ່ຂີງ. ທາງໃດ ທາງໃດ ນ້ອງປາ ແນວໃດ ນີ້ເນາະ. ບ່າວນຶກກໍບໍ່ເຄີຍ ແບບບ້ານນອກເດ້ໜ້ອຍໜຶ່ງພີ່ນ້ອງເນາະ. ນີ້ເນາະ ໂອເຄ ໂອເຄ. ໂອ້ ມືດໆແລ້ວພີ່ນ້ອງເນາະ ຜົມກະແບງແລ້ວນີ້ເນາະ. ໂອເຄ ໂອເຄ ໂອ້ ໄດ້ແລ້ວບັດນີ້. ໂອ້ ຄັກແຮງເນາະ ມັນບໍ່ອັນນັ້ນ ມີໝວກບໍ່? ມີໝວກພ້ອມເນາະນີ້ເນາະ. ຈັ່ງຊີ້ເນາະ. ຂອບໃຈເດີປ້າ ຂອບໃຈເດີແມ່ເດີ. ອວຍເຈົ້າເດີແມ່ ອັນແມ່ວ່າຊັ້ນໃດກໍສາວມົ້ງນະ ເນຍ ເນຍ ເນຍ. ຂອບໃຈເດີເນຍ ອວຍເຈົ້າເນຍ ອວຍເຈົ້ານ້ອງປາເດີ. ໂອເຄ ເອົ້າ ບັດນີ້ກໍຊິເດີນທາງກັບບ້ານແທ້ໆແລ້ວບັດນີ້ເນາະ. ຂອບໃຈນ້ອງປາເດີ ດຽວອ້າຍຊິກັບມາແລ້ວອ້າຍຊິສົ່ງເດີ. ໂອ້ຍ ບໍ່ຖ້າສົ່ງກໍໄດ້ ບໍ່ຖ້າສົ່ງກໍໄດ້. ອັນຕອນມີແດດກໍ ອັນໃສ່ຕົວນີ້ມາເລີຍ ອົບຜິວໃຫ້ຂາວຂຶ້ນນ້ອງປາ. ໂອເຄເດີ ຂອບໃຈຫຼາຍໆເດີນ້ອງປາເດີ ດຽວອ້າຍຊິກັບກ່ອນ ບາຍບາຍ. ໂອເຄ.